ກົກໝາກມ່ວງນະ ກົກໝາກມ່ວງປ່າ ໝາກມ່ວງໄຂ່ໄກ່ ເຂົາເຈົ້າເອີ້ນວ່າ ໝາກມ່ວງໄຂ່ໄກ່ທຸກຄົນເອີຍ. ໂອ້ ເຮືອນຫຼັງນີ້ມີຫຍັງເນາະ ອ້າຍເຄໄດ້ເຫັນເຂົາເຈົ້າໄດ້ຖືໃບໝາກພ້າວນະທຸກຄົນ. ກຽມໃສ່ຖົງຄັກແນ່ ເພື່ອໄວ້ເສີບໃນຍາມມື້ອື່ນນະ. ນີ້ ຖົງ 5000 ເອົາ. ເອົາ ສະບາຍດີທຸກຄົນ ສະບາຍດີຄືເກົ່າທຸກຄົນເລີຍນະ. ມາຕໍ່ໃນວິດີໂອກ່ອນທຸກຄົນນະ. ວິດີໂອນີ້ອ້າຍເຄຈະພາທຸກຄົນທ່ຽວຊົມວິຖີຊີວິດຊາວບ້ານນະ. ຕອນນີ້ອ້າຍເຄໄດ້ຂຶ້ນມາເທິງໝູ່ບ້ານຄືເກົ່າແລ້ວທຸກຄົນເລີຍ. ມາຢູ່ບ່ອນຈຸດຮົ່ມ ບ່ອນຈຸດກົກໝາກມ່ວງນະ ກົກໝາກມ່ວງປ່າ ໝາກມ່ວງໄຂ່ໄກ່ ເຂົາເຈົ້າເອີ້ນວ່າ ໝາກມ່ວງໄຂ່ໄກ່ທຸກຄົນເລີຍ. ມັນມີຢູ່ສອງກົກນະ ກົກນີ້ແລ້ວກໍກົກນີ້ເດ້ທຸກຄົນເລີຍ. ຕອນນີ້ສອງຄົນກຳລັງປະຈົນໄພກັບຕົ້ນໄມ້ໄດ້ ຜູ້ເຂົາເຈົ້າໄດ້ຂຶ້ນຢູ່ພຸ້ນເລີຍທຸກຄົນ. ບໍ່ໃຫ້ຈາມຍັງໃນກຣັກເຕບໍ່? ເຂົາເຈົ້າໄດ້ຂຶ້ນຕົ້ນໄມ້. ໂອ້ ອໍ ເດີ ສະແຫຼະເດີ. ໂອ້ ຂຶ້ນສູງຂະໜາດ ກົກກໍເປັນກົກ ມັນເປັນໝູ່ບ້ານດັ້ງເດີມ ໝູ່ບ້ານເກົ່າແກ່ໄດ໋ທຸກຄົນ. ທຸກຄົນສັງເກດກົກໝາກມ່ວງນະ ນີ້ ກົກໝາກມ່ວງທີ່ໃຫຍ່ທີ່ສຸດ ມັນຢູ່ໃນກາງໝູ່ບ້ານເລີຍທຸກຄົນ. ນີ້ກົກໜຶ່ງນະ ອ້າຍເຄກໍຈະຖ່າຍໃຫ້ທຸກຄົນໄດ້ເບິ່ງຕະຫຼອດນະທຸກຄົນ. ທຸກໆມາບ້ານນີ້ກໍຕ້ອງໄປຖ່າຍກົກໝາກມ່ວງນີ້ແຫຼະ ໃຫ້ທຸກຄົນໄດ້ເບິ່ງນະ. ໂອ້ ຄົນແລ້ວກະເຈົ້າຖິ່ນພາກັນນອນ ພາກັນນອນເບິດແຖວນີ້. ອັນນີ້ກໍໃຫຍ່ເດ້ທຸກຄົນ ແມັດຄູນແມັດໜຶ່ງ ແມັດໜຶ່ງຄູນແມັດໜຶ່ງ. ໂອ້ ແລະມີອີ່ຫຍັງຕ່າງໆທີ່ມາຕິດກັບກົກໝາກມ່ວງ. ນີ້ເປັນເຮືອນຊານເຂົາເຈົ້າ ເຮືອນຊານເຂົາເຈົ້າທຸກຄົນເອີຍ. ໝູ່ອ້າຍເຄຜູ້ໜຶ່ງກໍຕ້ອງໄດ້ປີນຂຶ້ນຕົ້ນໄມ້ ຫາກິນມ້ຽງກິນຫຍັງແຫຼະ. ດຽວຊິເຂົ້າໄປຮ້ານຄ້າຈຸດນັ້ນນະ. ມັນຢູ່ໃນກາງໝູ່ບ້ານເລີຍຈຸດນີ້ນະ. ແຕ່ເກົ່ານີ້ມີກະແລັງເດ້ຢູ່ຈຸດນີ້. ຖ້າມີວຽກມີງານອີ່ຫຍັງໄປລວມການລວມຫຍັງ ເຂົາເຈົ້າໄປຕີແຕ່ງ. ແຕ່ວ່າຊ່ວງນີ້ເຂົາຕິດວັກເລີໄວ້ ຫຼືວ່າຕິດໂທລະໂຄ່ງໄວ້ຈຸດນັ້ນທຸກຄົນ. ຈຸດນັ້ນແຫຼະເຂົາຕິດໂທລະໂຄ່ງໄວ້ນະ. ຖ້າມີວຽກງານຫຍັງເປັນວຽກລວມໃນໝູ່ບ້ານ ເຂົາເຈົ້າຈະເອີ້ນຫາໄປຟັງນຳກັນຢູ່ນີ້ແຫຼະ. ໂຄງກອກໂຄງການ ຄົນມາແຕ່ເມືອງແຕ່ຫຍັງກໍຕ້ອງໄປຢູ່ບ່ອນນີ້ທຸກຄົນ. ມານັ່ງແຖວໆນີ້ແຫຼະ ມານັ່ງຟັງເຂົາເຈົ້າໂຄສະນາອີ່ຫຍັງນະ. ນີ້ແຫຼະ ເຂົ້າຮ້ານຄ້າໄດ້ຊື້ເປັບຊີມາກິນແດດໆນີ້ທຸກຄົນເອີຍ. ນີ້ຄືເສັ້ນທາງ ເສັ້ນທາງອອກເມືອງໄດ້ ເສັ້ນທາງເຂົາເຈົ້າອອກເມືອງເລີຍຈຸດນີ້. ໂອ້ຍ ແດດ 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 ແດດ. ເຕັມສະຕິກ. ປາໄຫຼໄດ້ເນາະ ຈ້າ. ເຈົ້າເອີ້ນກິນເຂົ້າ ແຕ່ວ່າຍອມເບິດເນາະ. ກິນ ກິນ ວ່າຈັດໄວ້ບໍ່ ກິນອາຫານບໍ່. ດຽວເຮົາກຳລັງຊິຍ່າງໄປຕາມທາງເລີຍ. ບໍ່ຕາຈັບຢູ່. ຍ່າງໄປຫາຕໍ່ນົກ. ຕະມາວັນໃດລະມີກູໂຕ. Anta ko tu ruwa ini nyam pernah kui pok. Gluk glak ka jareng be jarang bagi. Nah, oh, dah boy nui ton. 2 ໂມງປາຍໆແລ້ວ ແດດກໍພໍດີເລີຍສ່ຳນີ້ ພໍດີແຮງເລີຍ. ອີ່ ຄວາມຮ້ອນນີ້. ຍ່າງໄປຕາມໝູ່ບ້ານນີ້ແຫຼະ ລ້ຽວໄປລ້ຽວມາໄດ້ເຫັນກົກໝາກມີ່. ນີ້ຄືກົກໝາກມີ່ເຂົາເຈົ້າທຸກຄົນເດ້. ວ້າ ຈະແມ່ນເຂົາປູກຖືກມື້ຖືກຍາມມັນເດ້ນີ້. ໂອ້ໂຫ ເຕັມໄປດ້ວຍ ແຕ່ໝາກກົກດຽວຮອດ 100 ໜ່ວຍ ຢູ່ໃນເຮືອນເຂົາເຈົ້ານີ້. ວ້າ ຮົ່ມເຢັນດີຄັກທຸກຄົນນະ. ມາ ຊິຍ່າງຕໍ່ບາດນີ້ທຸກຄົນ. ພວະ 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 ພວະ. ໂອ້ ງານດອງບໍ່ເມື່ອກີ້ບໍ່? ໂອ້ ເຮືອນຫຼັງນັ້ນອາດຈະມີງານດອງໄດ໋. ໄປ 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 ຈະໄປເບິ່ງທຸກຄົນເດີ. ໂອ້ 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 ໂອ້. ເຈົ້າ ເຮືອນຫຼັງນັ້ນຈະມີງານດອງໄດ໋ ຕາມທີ່ເຮົາຫຼຽວເຫັນນະ. ໂອ້ ໄປມັນໄດ້ ເຂົາເຮັດໄອເຄເຂົາ. ໂອ້ ເຮືອນຫຼັງນີ້ມີງານດອງ. ໂອ້ ເຂົາກະກຽມໃນຊ່ວງນີ້ທຸກຄົນເດີ. Aku ni apa pelik bah? Oh, kau pedok. ເອົາ ທຸກຄົນເອີຍ ມາຮອດຮ້ານຄ້າເຂົາເຈົ້ານະ ເປັນຮ້ານຄ້າປະຈຳໝູ່ບ້ານເຂົາເຈົ້ານີ້ທຸກຄົນ. ຕອນນີ້ເຮົາໄດ້ພັກຢູ່ນີ້ກ່ອນ ເຈົ້າໄດ້ອອກນ້ຳອອກໃນເດ້ ກໍຖືວ່າແຂກມານະ ແຂກມາຍາມຮ້ອນ ເຂົາເຈົ້າຕ້ອງໄປໃຫ້ນ້ຳໃຫ້ ເຮົາໄດ້ຊື້ເປັບຊີມາກິນ ເພາະວ່າແດດໆ ນີ້ກໍຕ້ອງໄດ້ຊື້ເປັບຊີແຕ່ຮ້ານຢູ່ພຸ້ນເດ້ທຸກຄົນ ມາແຕ່ຮ້ານຢູ່ພຸ້ນ. ເຂົາບໍ່ໄດ້ແຊ່ເຢັນ ເຂົາແຊ່ຮ້ອນ. ໝູ່ບ້ານເຂົາເຈົ້ານີ້ມີຢູ່ສອງຮ້ານຄ້າ ຢູ່ທາງພຸ້ນມີຮ້ານໜຶ່ງ ຢູ່ນີ້ມີຮ້ານໜຶ່ງນະ ຂາຍຄົບທຸກຢ່າງ ຂະໜົມ ຂອງຫວານ ຂອງສົ້ມ ຂອງຂົມ ໂທລະສັບ ນະ ໂທລະສັບເດັກນ້ອຍກໍມີທຸກຄົນເລີຍ. ມີທັງຂາຍບັດຂາຍຫຍັງທຸກຄົນເລີຍ ເຂົາຕິດປ້າຍໄວ້ນະ ຂາຍບັດເຕີມເງິນ ຂາຍເບີເຕີມເງິນ. ເຮືອນຫຼັງນີ້ກະຈະມີງານດອງໃນເລັວໆນີ້ເດ້ທຸກຄົນນະ. ອ້າຍເຄເຫັນເຂົາກາງໂຕະກາງເຕັນຢູ່ໃນນັ້ນນະ ແຕ່ອ້າຍເຄຍັງບໍ່ຮູ້ວ່າເຂົາເຈົ້າຈະໄດ້ເປີດງານມື້ໃດນະ ຫຼືວ່າມື້ອື່ນບໍ່ ອ້າຍເຄກໍບໍ່ໄດ້ຖາມ. ມາ ມາ ມານີ້ ຊິໄປເບິ່ງເຂົາເຈົ້າອັນນະ ຊິໄປເບິ່ງເຂົາເຈົ້ານັ້ນ ເຂົາໄປຕັກນ້ຳ ເຂົາຊິເອົາໄປໃສນ້ຳນະທຸກຄົນ ຕັກນ້ຳເຂົາເຈົ້າໄປໃສນະ. ອໍ ທາງອອກເມືອງໂຕນີ້ ເສັ້ນທາງອອກເມືອງ ທາງກະຍັງທາງດິນເດ້ ທາງດິນແດງ. ໂອ້ ບາງທີ່ເຂົາເຈົ້ານະປູກມັນຕົ້ນເຮີ້ຍ ຈອກປ່ວງກໍ ນີ້ແມ່ນໝາກມ່ວງເລີຍ ກົກໝາກມ່ວງເລີຍຈຸດນີ້. ເຂົາກາງເຕັນໄວ້ ແຕ່ວ່າຄົນນະງຽບ ບໍ່ເຫັນ ບໍ່ເຫັນຄົນທຸກຄົນ. ເຄື່ອງສຽງກໍເຂົາຈະມາມ້ຽນຢູ່ນີ້ໄວ້ແລ້ວ ເຄື່ອງສຽງນະເຂົາມາເປີດມາອັນນະ ມາກອງໄວ້ຢູ່ບ່ອນນີ້. ໂອ້ ຈ້າ ເຂົາເຈົ້າກິນເຂົ້າ. ເຈົ້າແມງເຈົ້າจ๋າບໍ່? ນ້ອງມາເຍະ. ເຢັນເອົາຈັ່ງໃດເຮົາຊື້ກະລະລວງ. ຫົ່ມເຢັນດີຈຸດນີ້. ຈື່ ປະໄຊຈື່ ຂອບໃຈ ຂອບໃຈ ຈ້າ ຈ້າ. ຢາວຄືຈາມະນະບໍ່? ຢ່າຕັນເປັງໜູ. ເຢັນຈຸດນີ້ຂະໜາດເລີຍເຢັນ. ເກືອງແຮງອູ້ເຮັດວ່າເຢັນ. ເຂົາເຈົ້າດັງໄຟຕົ້ມອາຫານຫຍັງ. ເພາະວ່າໃນການຕົ້ນເທີມເລີຍປະລະອູ້ເຮົາ ຄວາມແດດຈະບໍ່ໄດ້ເຫັນໄຟເດີທຸກຄົນ. ນີ້ໝົດເລີຍ. ໂອ້ຍ ຢ່າເຮັດ ເຫັນເພື່ອເດີ ໄດ້ໄກ່ເດີ ເສຍໂລໃນກ້ວຍອອກຕະຫຼອດບໍ່? ສັນຍານເດ້ ສຳພໍປາຍ. ໂອ້ ຈຸດນີ້ມີສັນຍານອິນເຕີເນັດໄດ໋ ເຂົາເຈົ້າມານັ່ງຢູ່ບ່ອນນີ້ ສຳພໍວ່າແປນຈຸດນີ້ນະ ມີສັນຍານອິນເຕີເນັດຢູ່ນີ້. ອາການເຮົາລາຄາຖືກໆ ຮ້ານເນາະ ຮ້ານບໍ່ບານ. ກິນເຈົ້າ ຜູ້ສາວກິນໝ້ຽງ. ຈຸອີອະໂລອີ ຈຸດນີ້ມັນຢູ່ຕິດກັບແຄມທາງ ຈຸດນັ້ນຄືເສັ້ນທາງເຂົາເຈົ້າໄປອອກເມືອງໄປມາແຫຼະ. ໂອ້ ຮົ່ມເຢັນດີຂະໜາດເລີຍຈຸດນີ້ທຸກຄົນເອີຍ ມີເຄື່ອງກິນຄົບ ທັງວ່າຜົນລະໄມ້ໝາກໄມ້ ບໍ່ຈະວ່າໝາກກະທິນ ໝາກມ່ວງ ແລ້ວກະເຂົາຈະປູກດ້ວຍໝາກມີ້ຫຼາຍກວ່ານະ. ຍາມນີ້ນະ ເຂົາຈະກິນໝ້ຽງໝາກມ່ວງນີ້ແຫຼະ ຍັງມັນເປັນໝາກລະດູໝາກມ່ວງ ເຂົາເຈົ້າຈະກິນໝ້ຽງ ກິນຫຍັງ ໝາກໝ້ຽງນະ ມີຜູ້ສາວມັກ ຜູ້ສາວຫຼາຍກວ່ານ້ອງເພິ່ນ. ຕອນນີ້ກະ 4 ໂມງ 15 ໂມງ 57 ນາທີ. ອ້າຍເຄໄດ້ເຫັນເຂົາເຈົ້າໄດ້ຖືໃບໝາກພ້າວນະທຸກຄົນ ໃບໝາກພ້າວເຂົາເຈົ້າ. ດຽວອ້າຍເຄກະນຳໄປ ວ່າເຂົາເຈົ້າໄດ້ເຮັດອີ່ຫຍັງ ຊິເຮັດອີ່ຫຍັງໃບໝາກພ້າວນີ້ເຂົານະທຸກຄົນເອີຍ. ໂອ້ ອັນນີ້ແຫຼະ ບ່ອນງານດອງນີ້ແຫຼະ. ເຈົ້າຖືໝາກພ້າວບ່ອນເຂົາເຈົ້າຈະ ບໍ່ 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 ບໍ່. ລົດໄຖເຂົາເຈົ້າ ແລ້ວເດີ ແລ້ວລົດໄຖກໍບໍ່. ທຸກຄົນເອີຍ ອັນນີ້ບ່ອນເຮືອນທີ່ເມື່ອກີ້ແຫຼະ ເຮືອນທີ່ອ້າຍເຄຖ່າຍເມື່ອກີ້ນະ ເຂົາເຈົ້າຈະກະກຽມງານດອງ ກໍເລີຍເຂົາຖືໃບໝາກພ້າວໃບຫຍັງເລີຍທຸກຄົນ. ບາງທີກໍມື້ອື່ນເດ້ ອ້າຍເຄກໍບໍ່ໄດ້ຖາມເຂົາເຈົ້ານະ. ບໍ່ໄປແລ້ວນີ້. ເຂົາເຈົ້າໄປເອົາທໍ່ໄດ້ນີ້. Ayo jual lah. Ayo jual. Ni, ni, yao hei teu nyamu ko jual. ເຂົາເຈົ້າຍົກທໍ່ ຍົກທໍ່ຂ້າມໄປທາງບ້ານອ້າຍເຄພຸ້ນ. ໂອ້ ພວກ ແດດສຸດຍອດ 27 ອົງສາເດ້. ໂອ້ ເຕືອນ ໃບພູ ອັນນີ້ຄືບ່ອນເຂົາເຈົ້າເຮັດໄວ້ ບ່ອນທີ່ເຂົາເຈົ້າຢາກເຮັດຢູ່ເຮັດກິນໄດ້ທຸກຄົນ. ຜັກບົວເດ້. ໂອ້ ຜັກບົວເຂົາເຈົ້າຫຼາຍ ເຄື່ອງລ້າງຈານລ້າງຫຍັງ. ສະວິດເປີດນຳ. ທາງນີ້ເຂົາເຈົ້າກຳລັງລ້າງຜັກ ຍອດອັນນີ້ ໂກຍລະເງງ ຍອດໃບຕິວ. ຊຸຍຫຼືບໍ່? ສ່ຳແນ່ລະມື້ແລະຕະ. ເຂົາເຈົ້າລ້າງຜັກກະກຽມຜັກ. ເອີຍ ອັນນີ້ລະຊຸຍນີ້ ຜັກສະຫຼັດນີ້ ເປົາໜຶ່ງ. ໂອ້ຍ ສ່ຳຊິກິນເປົາໜຶ່ງ. ໝໍ້ ໜຶ່ງໝໍ້ ສອງໝໍ້ ສີ່ໝໍ້ ທີ່ເຂົາເຈົ້າຈະ ອັນນີ້ສອງໝໍ້ເຂົາເຈົ້າຈະຕົ້ມອາຫານເດ້ ກະກຽມໄວ້ຈະຕົ້ມອາຫານ ສ່ວນສອງໝໍ້ເຂົາເຈົ້າຈະໜຶ້ງເຂົ້າເດ້ທຸກຄົນເອີຍ. ໂອ້ ງານນີ້ອາດຈະບໍ່ຄ່ອຍເຫັນຜູ້ສາວ ຜູ້ສາວກໍບໍ່ຄ່ອຍເຫັນປານໃດນະ ທຸກຄົນເອີຍ ກະກຽມ. ຊື້ໄດ້ບັດໃນເບິດ 10 ໂລ ລວມໆ ໄລ່ກອດໂລ ລ້າງຜັກ. ຜັກກາດມັນໂຕນີ້ ຜັກສະຫຼັດ. ຜັກສະຫຼັດ ເຂົາເຈົ້າລ້າງຜັກສະຫຼັດ ກະກຽມມາຈາກກະວຽກແທ້ເນາະ. ໂອ້ ສະອາດເຈີ ສະອາດເຈີ. ກິນລາບງົວມື້ອື່ນ. ມື້ອື່ນບໍ່? ເອີ ແມ່ນໆ ມື້ອື່ນເນາະ ມື້ອື່ນຕ້ອນຮັບແຂກ. ໂອ້. ເອີ ເອົາ ຖ່າຍທອດໂອນເຮີມວິທີໃຫ້ຕາໃນຕາຂີ່ເລີ. ໂອ້ ຂອງແກ້ມ ອັນນີ້ມັນ ເຂົາຈະລ້າງຂອງແກ້ມເດ້ ຜັກແກ້ມ. ອັນນີ້ຄື ອາກັນໂທນີ້ ບັດໂທ ລະເງງເຍະເນາະ. ໂອ້ ລະເງງໃນກະລະເງງໃນພານີ້ ຮະ ອັນໃດ ຄືເດ້ ຄືກັບກ້ອຍລະເງງຕິ. ອໍ ມັນຄືຍອດໄມ້ຕີ ເຂົາກິນຍອດມັນ ມັນຊິ ຣຽວໆ ເມຍໄປກຶງເມຍເຊິງນະ. ໂອ້ ໄທຕະມອນເຕະບໍ່? ຫາກະມາ. ເອີ ອາແສງ ອາແສງ ເຈົ້າຖືໂຕະຖືເຕັດ. ໂອ້ ຫົວໜ້າສັ່ງເນາະ ໄວ້ລະ ໄປ ເຈົ້າກະກຽມແລ້ວຕອນນີ້. ອັນນັ້ນຄືຜ້າບັດທີ່ເຂົາກວບໂຕະເຕັນ. ໂອ້ ປະໂລ ບຸນເກີດ ບຸນເກີດ ເຮ່ງໄດ້ບຸນເກີດເດ້. ຫົວໜ້ານະ ຫົວໜ້າເດີ. ເອີ ເອົາ ເຈົ້າຖືໂຕະເຕັນ ກະກຽມກາງໂຕະເຕັນໄວ້ ກາງເຕັນໄວ້ ແລ້ວກໍຖືໂຕະຖືຕັ່ງມານຳເດີທຸກຄົນ. ສຳລັບມື້ອື່ນນະ ອ້າຍເກຈະບໍ່ໄດ້ພາດ ມື້ອື່ນກະຊິຖ່າຍທອດໃຫ້ທຸກຄົນໄດ້ເບິ່ງອີກນະ. ມື້ອື່ນ ມື້ຮື ສອງມື້ ຢູ່ງານດອງເຂົາເຈົ້າ. ມື້ນີ້ເປັນມື້ກະກຽມໄວ້ຊື່ໆ. ອໍ ໄປ. ຫາງເຕັນເດ້ນີ້ ຫາງເຕັນທີ່ເຂົາເຈົ້າໄດ້ປະກອບ. ມັນກະບໍ່ໄດ້ໜັກ ເຂົາເຈົ້າໄດ້ຖື ມັນກະບໍ່ໄດ້ໜັກ ສອງຄົນເດັກນ້ອຍສ່ຳນັ້ນກະຫາມໄດ້ ຖືໄດ້. 4 ໂມງຕອນນີ້ ອີກຊົ່ວໂມງໜຶ່ງເຂົາຈະກາງໄວ້ ມື້ອື່ນແຕ່ເຊົ້າ ແຕ່ເຊົ້າເລີຍມື້ອື່ນນະ. ສຳເລັດ ຕິດລົດບາດນີ້. ເຂົາເອົາລົງກະສຳເລັດແລ້ວ ເຂົາເຈົ້າຈະຕິດລົດໄປເອົາອີກຢ່າງຖ້ຽວໜຶ່ງ ເພາະວ່າລົດໄຖກໍຈະຖືຫຼາຍຖ້ຽວ ຖ້ຽວດຽວອາດຈະບໍ່ໝົດທຸກຄົນເອີຍ. ສາມເລີຍ. ຫຼັງຈາກທີ່ເຂົາເຈົ້າລ້າງແລ້ວນະທຸກຄົນ ຕອນນີ້ເຫຼືອແຕ່ອັນນີ້. ຫຼັງຈາກທີ່ເຂົາເຈົ້າລ້າງແລ້ວ ເຂົາເຈົ້າມາ ໂອ້ ກຽມໃສ່ຖົງຄັກແນ່ ເພື່ອໄວ້ເສີບໃນຍາມມື້ອື່ນນະ. ນີ້ ຖົງ 5000 ເອົ້າ ຖ້າວ່າຂາຍກໍຖົງ 5000 ໂຕນີ້. ໂອ້ ກັກ ກັກນີ້ຕາດອກ. ໂອ້ຍ ວຽກຍາກເລີຍ ພໍອຽວເຕຍເດີ ກໍກີ້ ເຈີກະກີ້ໃນຕໍ່ກັນໃນ ແມ່ນບໍ່? ກະກີ້ຜັກເສີມ ຜັກເສີມຄືມັກປະນາວກະຈາກັບຜັກເສີມ. ໃຫ້ແກ້ມລະແອມລະວ່າ ກູມັກຜັກເສີມ. ເອີ ປົນ ໂອ້ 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 ແມ່ນລືເດ້. ເຂົາເຈົ້າຕ້ອງໃສ່ປົນກັນ ໝາກເຜັດ ໝາກເຜັດອາມົງເນາະ ໝາກເຜັດອາມົງ ໝາກເຜັດຣໍ ຫາໝໍຊະມຸນໂຕ. ຈະຕັ້ງໄປປະຊຸມໂຕະກິນໂຕະ ກໍປະຊຸມໂຕະ. ເອີ ເອີ ແມ່ນ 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 ໃສ່ປະສົມກັນ ຕົວຢ່າງເນາະ. ແປະ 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 ແປະ. ເຂົາເຈົ້າກະກຽມຫາງເຕັນ ແລ້ວເຂົາເຈົ້າຈະກາງເລີຍ ກາງໄວ້ເລີຍ. ອ້າຍໃຫຍ່ເຮົາ ຫົວໜ້າ. ເປີດເລີຍບໍ່ເຄື່ອງສຽງວະ ຕາເວີນຢູ່ວະ? ໂອ້ ມື້ອື່ນເຂົາຈະເປີດເຄື່ອງສຽງ ສາວແລບ້ານນາມື້ອື່ນ. ເອີ ເອີ. ເອິກຕະ ຕະ ຕະ ຕະເບຍເອິກຕະ. ເອີ ອາລວງເທົ່ານີ້ລະເງງບໍ່? ລະເງງມາໂປ ວິກ ຟືນໄມ້ວິກເຂົາເຈົ້າເຮັດ. ເອີ ເອົາ ເອົາ ຫັດອອກກຳລັງກາຍແຕ່ແກດ. ພໍກະປືດມັດດັງ. ກຳລັງມ້ຽນພື້ນ. ທາງພຸ້ນນະ ເຂົາເຈົ້າກະກຽມເກັບມ້ຽນຜັກໃສ່ຖົງໃສ່ຫຍັງນີ້ແຫຼະທຸກຄົນ. ສ່ວນທາງນີ້ເຂົາເຈົ້າກຳລັງກາງເຕັນ ສຳລັບມື້ອື່ນ ກະກຽມງານມື້ອື່ນຫັ້ນແຫຼະທຸກຄົນເອີຍ. ເອີ ອາຍຶງເນາະເລີຍນະ. ອະນຸມັດແຍະນີ້ເລີຍ ອະນຸມັດນີ້ ຕາເວີນເນາະ. ເອີ ຄັນແຍະນີ້ນີ້ ເອິກໂລດແລ້ວເຮີ້ຍ ໂຍລະຍອຫະນຸໄປ. ຕອນແລງເດີທຸກຄົນເອີຍ ເຈົ້າກາງໄວ້ນີ້ ເຂົາເຈົ້າຈະກາງໄວ້ເປັນທີ່ຮຽບຮ້ອຍນະ. ເຂົາເຈົ້າກະບາງຄົນກະຈະໄລ່ງົວໄລ່ຫຍັງນີ້ແຫຼະ. ເອີ ທຸກຄົນເອີຍ ຜູ້ເຂົາເຈົ້າໄລ່ງົວໄປທາງພຸ້ນ ງົວກໍຈະໄປເສັ້ນທາງໂຕນີ້ ອອກເມືອງກໍເສັ້ນທາງໂຕນີ້. ເອົາ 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 ວິຖີຊີວິດໃນໝູ່ບ້ານເດ້ທຸກຄົນເອີຍ. ນີ້ແຫຼະ ເຂົາເຈົ້າຈະໃຊ້ຊີວິດນະ ຍາມນີ້ກະຊ່ວງນີ້ ລະດູນີ້ກະມີງານດອງຫຼາຍທຸກຄົນນະ ງານດອງເກືອບທຸກບ້ານເລີຍ. ມື້ນີ້ເປັນມື້ກະກຽມຊື່ໆເດ້ ສຳລັບງານເຂົາເລີ່ມຕົ້ນນະ ມື້ອື່ນທຸກຄົນ. ຕອນນີ້ທີ່ເຮົາກຳລັງ ກຳລັງຍ່າງອອກຈາກຈຸດນັ້ນໄດ໋ ກຳລັງຊິກັບເມືອບ້ານທຸກຄົນເລີຍ. ຍ່າງອອກຈາກຈຸດນັ້ນແລ້ວ ເຂົາເຈົ້າກະກຽມງານດອງນີ້ແຫຼະ ອ້າຍເຄໄດ້ຖ່າຍທອດໃຫ້ທຸກຄົນໄດ້ເບິ່ງນະ. ເຂົາເຈົ້າກາງໂຕະເຕັນ ແລ້ວກະລ້າງຜັກ ລ້າງອີ່ຫຍັງນັ້ນແຫຼະ ຂອງແກ້ມ. ອາຫານຫຼັກກໍຄືລາບ ເຂົາເຈົ້າຢາກແກ້ມກັບລາບ ອາຫານຕ້ອນຮັບແຂກໃນຍາມມື້ອື່ນເດ້ ເຂົາເຈົ້າຈະກະກຽມໄວ້ເມື່ອກີ້ນະ. ຕອນນີ້ກະຊິກຳລັງຍ່າງຕາມທາງເລີຍ. ຮະ ດຽວກັນ ນະລາເປົາປະນູ. ແບ້ເຂົາເຈົ້າ ແບ້ງາມໄດ໋ບ້ານນີ້ເລີຍ. ແອະ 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 ແອະ. ລົດຈັກກະໂລອີກ. ເອົາ ທຸກຄົນເອີຍ ໄປແລ້ວຕົງແກະຢູ່ຫວາ? ປະລະ ໂປງແກະ. ເອົາ ທຸກຄົນເອີຍ ສຳລັບວິດີໂອນີ້ ອ້າຍເຄຈະຂໍໂຈະໄວ້ສ່ຳນີ້ກ່ອນທຸກຄົນເອີຍນະ. ວິດີໂອນີ້ກະຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະນະ ເຂົາເຈົ້າກະກຽມວິຖີຊີວິດນະ. ສ່ວນຫຼາຍກະເດືອນນີ້ກະຈະມີງານແຕ່ງຫຼາຍທຸກຄົນ. ຂໍຂອບໃຈທຸກຄົນທີ່ຮັບຊົມ ແລະ ກົດໄລກົດແຊວິດີໂອນີ້ທຸກຄົນເດີ. ສຳລັບວິດີໂອນີ້ ອ້າຍເຄຈະຂໍໂຈະໄວ້ສ່ຳນີ້ກ່ອນ. ບາຍບາຍທຸກຄົນ ເຈີກັນໃໝ່ວິດີໂອຕໍ່ໄປ.